ໄດ້ສຳເລັດລົງຢ່າງເປັນທາງການແລ້ວ ສຳລັບການແຂ່ງຂັນກິລາຍົກນ້ຳໜັກ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາລາເກມ 2025 ຂະນະທີ່ແຂວງສະຫວັນນະເຂດຍາດໄດ້ແປດຫຼຽນຄຳ ຄອງຄວາມເປັນເຈົ້າຫຼຽນຄຳ. ສຳເລັດຢ່າງເປັນທາງການແລ້ວ ການແຂ່ງຂັນກິລາຍົກນ້ຳໜັກໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາລາເກມ 2025 ພາຍຫຼັງດຳເນີນການແຂ່ງຂັນມາເປັນເວລາ 3 ວັນ ນັບຕັ້ງແຕ່ວັນທີ 13 ຫາ 15 ທັນວານີ້ ມີການຊິງກັນທັງໝົດ 10 ລາຍການ 20 ຫຼຽນຄຳ, ມີ 13 ພາກສ່ວນເຂົ້າຮ່ວມຄື ສະຫວັນນະເຂດ, ຈຳປາສັກ, ເຊກອງ, ອັດຕະປື, ຄຳມ່ວນ, ສາລະວັນ, ຜົ້ງສາລີ, ອຸດົມໄຊ, ບໍລິຄຳໄຊ, ໄຊຍະບູລີ, ຫຼວງນ້ຳທາ, ໄຊສົມບູນ ແລະ ນະຄອນຫຼວງວຽງຈັນເຈົ້າພາບ, ແຂ່ງຂັນຢູ່ສູນກິລາໃນຮົ່ມບູຢອງ ວິທະຍາເຂດດົງໂດກ. ສຳລັບຜົນການແຂ່ງຂັນໃນ 3 ວັນຜ່ານມາ ປາກົດວ່າແຂວງສະຫວັນນະເຂດ ຄອງຄວາມເປັນເຈົ້າຫຼຽນຄຳໄດ້ເຖິງແປດຫຼຽນຄຳ ຈາກລາຍການ 50 ກິໂລກຣາມຍິງ ນາງ ປໍຈູ ສີປະເສີດ, ລາຍການ 54 ກິລາຊາຍ ທ້າວ ລອນ ນິດາ, ລາຍການ -59 ກິໂລກຣາມຊາຍ ທ້າວ ເປ້ຍ ລາວພັກດີ ແລະ ລາຍການ -65 ກິໂລກຣາມຊາຍ ທ້າວ ເກັງ ພິມວົງສາ ແລະ ໄດ້ອີກສອງຫຼຽນເງິນ ແລະ ສອງຫຼຽນທອງ. ຂະນະທີ່ແຂວງຄຳມ່ວນຍາດໄດ້ສີ່ຫຼຽນຄຳ, ໃນນັ້ນສອງຫຼຽນຄຳໄດ້ຈາກລາຍການ 45 ກິໂລກຣາມຍິງ ນາງ ລັດສະໝີ ສີປະເສີດ ແລະ ສອງຫຼຽນຄຳໄດ້ຈາກລາຍການ 49 ກິໂລຊາຍ ທ້າວ ບຸນນາ ສີຫາບຸນ ພ້ອມຍາດໄດ້ເພີ່ມອີກສີ່ຫຼຽນເງິນ. ສ່ວນອັນດັບທີສາມ ແຂວງອັດຕະປືຍາດມາໄດ້ສີ່ຫຼຽນຄຳ ໄດ້ຈາກທ້າວ ນາໂລນາ ສີໂສພາ ສອງຫຼຽນຄຳ ລຸ້ນນ້ຳໜັກ -72 ກິໂລ ແລະ ອີກສອງຫຼຽນຄຳ ທ້າວ ພຸດທະວົງ ສີສະແຫວງສຸກ ລຸ້ນນ້ຳໜັກ -80 ກິໂລ. ນອກນັ້ນໄດ້ມາເພີ່ມອີກສາມຫຼຽນທອງ. ອັນດັບທີສີ່ ເຊກອງ ຍາດໄດ້ສອງຫຼຽນຄຳ ຈາກລາຍການ 41 ກິໂລກຣາມຍິງ ນາງ ແດງມະນີ ສີບຸນເຮືອງ ແລະ ໄດ້ອີກສອງຫຼຽນເງິນ ໜຶ່ງຫຼຽນທອງ. ສ່ວນອັນດັບທີຫ້າ ແຂວງສາລະວັນ ໄດ້ສອງຫຼຽນຄຳ ຈາກນາງ ປູເປ້ ພົມມະສານ ລຸ້ນ -61 ກິໂລ. ອັນດັບທີຫົກ ນະຄອນຫຼວງວຽງຈັນເຈົ້າພາບ ໄດ້ພຽງສີ່ຫຼຽນເງິນ ສາມຫຼຽນທອງ. ອັນດັບທີເຈັດ ຮ່ວມມີແຂວງຜົ້ງສາລີ, ໄຊສົມບູນ ແລະ ບໍລິຄຳໄຊ ໄດ້ພາກສ່ວນລະສອງຫຼຽນເງິນ. ອັນດັບທີແປດ ແຂວງຈຳປາສັກ ຍາດໄດ້ສາມຫຼຽນທອງ. ອັນດັບທີເກົ້າ ໄຊຍະບູລີ ສອງຫຼຽນທອງ ແລະ ອັນດັບທີ 10 ຮ່ວມມີແຂວງຫຼວງນ້ຳທາ ແລະ ແຂວງອຸດົມໄຊ ໄດ້ພາກສ່ວນລະໜຶ່ງຫຼຽນທອງ.